ເອົາເບິ່ງເວລາເຮັດງານຫັ້ນເນາະ ວ່າເຮັດງານມີເຮັດຫຍັງແດ່. ບໍ່ມີຫຍັງ ຢ່າງໃຫ້ເຂົາແຕ່ລະມື້. ພັດເປັນໄປໄດ້ເນາະ ນີ້ໄວ້ນີ້. ນັ່ງຟັງໂວ້ວ່າເຂົາຢາກໄດ້ຫຍັງ ຢາກໄດ້ຫຍັງກໍໄປເອົາໃຫ້ເຂົາ. ແຕ່ເຂົາບໍ່ເອີ້ນກໍນັ່ງຢູ່ນີ້ ພັກທຸງຢາງນີ້ແຫຼະ. ຊ່ວງນີ້ເຂົ້າບ່າຍເນາະ ເຂົ້າບ່າຍໂມງ ເລີກ 4 ທຸ່ມເນາະ. ເຖິງເວລາແລ້ວ ຕໍ່ບັດອອກແລ້ວນະ. ມັນຊິມີອີກກະໜຶ່ງອີກ 4 ທຸ່ມເນາະ ມາປ່ຽນ 4 ທຸ່ມຮອດ 7 ໂມງເຊົ້າເນາະ. ກະນີ້ກໍບໍ່ມີຫຼາຍຄົນເດ້ ຄົນດຽວ ກະນີ້ກໍ ກະເຊົ້າຫຼາຍ ກະເຊົ້ານະ 10 ປາຍຄົນ. ກະບ່າຍກັບກະດຶກລະ ມີແຕ່ຜູ້ດຽວ. ມັນຢາກນອນກໍກິນໄດ້ເນາະ ກາເຟເນາະ ກິນບໍ່ອັ້ນເລີຍນະ ໄປກິນເທົ່າໃດກໍກິນ. ແຕ່ເຮົາບໍ່ກິນເນາະ ກາເຟເນາະ. ເລີກກິນຕັ້ງນານແລ້ວກາເຟນະ. ເຂົາຢາກໄດ້ຫຍັງເຂົາຊິເວົ້າມາເນາະ ຄັນເຂົາຢາກໄດ້ກາເຟບໍ່ ຢາກໄດ້ນ້ຳບໍ່ ຢາກໄດ້ນູ້ນໄດ້ນີ້ ເຂົາຊິເວົ້າມາບອກ ເຮົາກໍເອົາໄປໃຫ້ເຂົາ. ຄັນບໍ່ມາບອກກໍນັ່ງຢູ່ນີ້ແຫຼະ ໝົດມື້ ເຖິງເວລາກໍຕອກບັດອອກ ມີຄົນມາປ່ຽນ. ແຕ່ລະມື້ເຮັດແບບດຽວເດ້ ແຕ່ລະມື້ນະ. ບໍ່ໄດ້ເຮັດຫຍັງຫຼາຍ. ເຮົາຈະພັບກໍໄດ້ ເຮົາບໍ່ຢາກພັບກໍໄດ້ເນາະ ຢ່າງເມື່ອຍເດ້ອະ. ກະວ່າມັນຫຼາຍແລ້ວ ມັນຫຼາຍກໍບໍ່ພັບກໍໄດ້. ແລ້ວເຂົາຂໍກາຟົງກາແຟກໍຂຽນໃສ່ສະໝຸດນີ້ ຂຽນໄວ້ ເພາະວ່າຮອບເຊົ້າເຂົາມາ ເຂົາກໍຊິຮູ້ວ່າເຮົາເຮັດຫຍັງແດ່. ຂໍກາແຟບໍ່ ລູກຄ້າລືມກຸນແຈບໍ່ ໄປເປີດຫ້ອງໃຫ້ເຂົາ ໝົດເທົ່ານັ້ນ. ເຂົ້າບ່າຍໂມງເນາະ ເລີກ 4 ທຸ່ມ. ມັນບໍ່ຄັກກໍນັ່ງຢູ່ຜູ້ດຽວນະ. ມັນບໍ່ມີຫຍັງເຮັດເນາະ ບໍ່ມີຫຍັງເຮັດແລ້ວກໍເລີຍພັບຖົງຢາງນະ. ຢູ່ສອງຄົນ ມີຜູ້ປາກຜູ້ເວົ້ານຳລະຄັກ. ມັນເຂົາບໍ່ໃຫ້ຢູ່ສອງຄົນ ເຂົາໃຫ້ຢູ່ຄົນດຽວ. ຈັກຊິວ່າຫຍັງ ສອງຄົນກໍມາບໍ່ໄດ້ເຮັດຫຍັງເນາະ ມານັ່ງລົມດຽວແຫຼະ ໝົດເທົ່ານັ້ນ. ປານນີ້ແຫຼະເຮັດງານເນາະ ງານຂອງເຮົາເນາະ ໝົດເທົ່ານີ້ ເອົາ ສ່ຳນີ້ລະ.